ງສະລັດເພິ່ນຮູ້ວ່ານ້ອງບອງແມ່ນໃຜ ມາແຕ່ໃສຊີ້ນະ. ໂດຍ ເອື້ອຍນີ້ແມ່ນມາແຕ່ບ້ານອາຫັງເດີ. ໂດຍ. ຊື່ສາວບອງ. ໃນຄອບຄົວຫຼ້ານີ້ເຮັດຫຍັງແດ່? ເຮັດໄຮ່ບໍ່ ຫຼືວ່າເຮັດສວນ ຫຼືວ່າເຮັດນາ? ບໍ່ມີ. ບໍ່ມີດິນເຮັດເລີຍບໍ່? ໂດຍ. ສວນມັນກໍບໍ່ເຮັດບໍ່? ບໍ່ມີ. ໂອ້ ແຕ່ລະມື້ນີ້ພໍ່ແມ່ກະໄປຮັບຈ້າງບໍ່? ໂດຍ. ໂອ້ ໜ້າສົງສານເດ້. ໃຫ້ຍ່າໃສ່ ໃຫ້ແມ່ໃສ່ເດີ. ໃຫ້ ຂອບໃຈ. ໄດ້ງານຊັ້ນດອກ. ຄັນຖາມວ່າເອົາໄປນຸ່ງໄປເຮັດ ໄປງານດອງງານຫຍັງ ມັນກະຊິບໍ່ເໝາະ. ຄັນປ່ຽນແບບໄປເຮັດວຽກເຮັດງານຢູ່ເຮືອນຢູ່ຊານ ໜ້າຈະ ເບິ່ງ ລອງເບິ່ງ ມີຢູ່ບໍ່ ທີ່ຖືກ ໄດ້ບໍ່ ສອງໂຕ ສາມໂຕ? ເອົາ ແມ່ລອງເບິ່ງ. ໃສ່ລະລາຍ ໂດຍ. ເອົາ ກາບທັກທາຍສະຫວັດດີ ແລະກະສະບາຍດີເດີ ພໍ່ແມ່ພີ່ນ້ອງ ແລະກະຜູ້ໃຫຍ່ໃຈບຸນທຸກທ່ານ ບໍ່ວ່າຈະເປັນຢູ່ພາຍໃນ ແລະກະຕ່າງປະເທດ ກໍຂໍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ. ໄດ້ແລ້ວ. ແມ່ນບໍ່? ໄດ້ແລ້ວ. ມື້ນີ້ນ້ອງກະຢູ່ທີ່ບ້ານຈະກຳໃຫຍ່ ແລ້ວກະນ້ອງກະມາຫານ້ອງສຸລັດທີ່ອ້າຍຕູນເຄີຍມາຖ່າຍນັ້ນແຫຼະ ເຊິ່ງມື້ນີ້ນ້ອງກະໄດ້ມາຫາ ແລ້ວກະນ້ອງກະຢາກຈະແຈກເຄື່ອງທີ່ຜູ້ໃຫຍ່ຝາກມາໃຫ້ທາງອ້າຍອານົງ ແລ້ວກະອ້າຍອານົງມາໃຫ້ອ້າຍຕູນ ແລ້ວກະໃຫ້ນ້ອງຫາແຈກທາງຄອບຄົວທີ່ທຸກຍາກໄຮ້ນີ້ແຫຼະ. ເຊິ່ງມື້ນີ້ນ້ອງກະໄດ້ມາ ແລ້ວກະອ້າຍຕູນກະໄດ້ພານ້ອງມາ. ແມ່ນ ແລ້ວ ແຕ່ບໍ່ຮູ້ວ່າຕອນນີ້ນີ້ ນ້ອງສຸລັດນີ້ຢູ່ເຮືອນແລ້ວບໍ່? ໂດຍ ນີ້ແຫຼະເຮືອນນ້ອງເພິ່ນ. ນີ້ບໍ່? ແມ່ນ ນີ້ແຫຼະເຮືອນນ້ອງເພິ່ນ. ນ້ອງເຄີຍເຫັນຢູ່ບໍ່ນຳຄລິບ? ສະບາຍດີເດີແມ່ເຖົ້າເດີ. ຍັງ. ນ້ອງສຸລັດຢູ່ເຮືອນບໍ່? ຢູ່ໃນເຮືອນບໍ່ ຫຼືວ່າຢູ່ເຮືອນຄົວ? ຢູ່ເຮືອນຄົວບໍ່? ຢູ່ເຮືອນຄົວ ຢູ່ເຮືອນໃຫຍ່ນີ້? ໂອ້ ນ້ອງໄປເຮັດຫຍັງຢູ່? ໂອ້ ຢູ່ກັບນ້ອງ. ໂອເຄ ເອົາ ຂອບໃຈຫຼາຍໆເດີ. ໂດຍ ໂດຍ ໄປຫານ້ອງເພິ່ນກ່ອນ ຫຼືບໍ່ ຫຼືວ່າເອົາເຄື່ອງຂອງ ຫຼືວ່າໃຫ້ນ້ອງເພິ່ນລົງມາເລືອກຈັກໜ້ອຍ? ໂດຍ. ໄປ ນີ້ ທາງນີ້ເລີຍ ໄປ ໄປຫານ້ອງເພິ່ນເລີຍ ຢູ່ພຸ້ນແຫຼະ. ເຫັນບໍ່? ເພິ່ນເຮັດຫຍັງຢູ່? ສະບາຍດີເດີ. ສະບາຍດີເດີນ້ອງສຸລັດ. ອ້າວ ແມ່ນນັ້ນບໍ່? ແມ່ນໆ ຢູ່ໃນ ເຮັດຫຍັງຢູ່ສຸລັດ? ເຮັດຫຍັງຢູ່? ອອກມາຫາແດ່ ແຕ່ວ່າຄັ້ງແລກເລີຍເນາະ ນ້ອງບອງໄດ້ມາຫານ້ອງສຸລັດເພິ່ນ. ໂດຍ ສະບາຍດີ ສະບາຍດີ. ເຮັດຫຍັງຢູ່ກິນນີ້? ເອົາ ກິນເຂົ້າກິນນ້ຳແລ້ວບໍ່? ຍັງ ໂຢ ບໍ່ທັນໄດ້ກິນເຂົ້າເລີຍບໍ່? ໜຶ້ງເຂົ້າແລ້ວບໍ່? ຍັງບໍ່ທັນໄດ້ໜຶ້ງອີກ. ໂອ້ ໄປເບິ່ງ ໂທ້ ນີ້ແຫຼະເຮືອນຊານບ້ານຊ່ອງເພິ່ນ ນ້ອງບອງ. ນີ້ ຈັ່ງຊີ້ເລີຍ. ໂທ້ ເອົາ ຮູ້ຈັກບໍ່ ນ້ອງສຸລັດ ຮູ້ຈັກຄົນນີ້ບໍ່? ບໍ່ຮູ້ເລີຍ. ບໍ່ຮູ້ບໍ່? ຄັນບໍ່ຮູ້ກໍແນະນຳ. ໂດຍ. ແນະນຳຕົວເອງເດີ. ເອີ້ນເອື້ອຍບໍ່ ຫຼືວ່າ? ແມ່ນ ນ້ອງບອງແນະນຳໃຫ້ນ້ອງສຸລັດເພິ່ນຮູ້ວ່ານ້ອງບອງແມ່ນໃຜ ມາແຕ່ໃສ ຊີ້ນະ. ໂດຍ ເອື້ອຍນີ້ແມ່ນມາແຕ່ບ້ານອາຫັງເດີ. ໂດຍ. ຊື່ສາວບອງ. ກໍເຄີຍໄດ້ຍິນຢູ່ບໍ່ ຊື່ສາວບອງນີ້? ເຄີຍ. ເຄີຍເບິ່ງບໍ່? ແມ່ນບໍ່? ຄລິບເອື້ອຍເຄີຍເບິ່ງບໍ່? ເປັນຕາແພງແທ້. ຮະ? ໜ້າຮັກ. ໜ້າຮັກບໍ່? ອາຍບໍ່? ບໍ່ໄດ້ອາຍ. ພໍ່ແມ່ໄປໃສ? ໄປເຮັດວຽກ. ຮະ? ໄປເຮັດວຽກ? ບໍ່ທັນໄດ້ມາບໍ່? ມາແລ້ວແຕ່ໄປຄືນ. ໂອ້ ກໍຄືໄປປາກຊ່ອງແມ່ນບໍ່? ໄປເຮັດວຽກຫຍັງປາກຊ່ອງ? ເກັບກາເຟ. ໄປຮັບຈ້າງ. ທຽວເອົາບໍ່ ຫຼືວ່ານອນ? ເອົານອນ. ໂດຍ. ພໍ່ແມ່ໄປຮັບຈ້າງຢູ່ບ່ອນເກົ່າຫັ້ນບໍ່? ໂດຍ. ຕອນນີ້ກໍເຫຼືອແຕ່ອີ່ຫຼ້າກັບນ້ອງ ແລ້ວກໍຍ່າ. ໂດຍ. ໃສເຂົ້າອີ່ຫຼ້າຢູ່ໃສ? ຢູ່ໃນເຮືອນ. ຮະ? ຢູ່ໃນເຮືອນ. ຢູ່ໃນເຮືອນ. ໂດຍ. ຍັງບໍ່ທັນໄດ້ກິນເຂົ້າແລງບໍ່ ຫຼືວ່າກິນແລ້ວ? ກິນແລ້ວ. ຮະ? ກິນແລ້ວ. ກິນແລ້ວເນາະ. ໂດຍ. ໄດ້ຫຍັງກິນ? ກິນຫອຍ. ກິນຫອຍ? ໂດຍ. ໄດ້ມາແຕ່ໃສຫອຍ? ເກັບ. ໄປເກັບເອງບໍ່ ຫຼືວ່າຍ່າໄປເກັບ? ໄປກັບຍ່າ. ຮະ? ໄປກັບຍ່າ. ໄປກັບຍ່າ. ໂດຍ. ຍັງບໍ່ຫອຍ ຫຼືເບິດແລ້ວ? ເບິດແລ້ວ. ເບິດແລ້ວ. ໂດຍ. ນ້ອງບອງ ມາຈັບກ້ອງເອງ ແລ້ວກະສຳພາດນ້ອງເພິ່ນເອງເລີຍ ດຽວອ້າຍຊິຫາຊື້ໄຂ່ໃຫ້ນ້ອງເພິ່ນກ່ອນ. ໃຫ້ນ້ອງຈັບກ້ອງເອງ ແລ້ວກະຖ່າຍເອງ ແລ້ວກະຖາມເອງເດີ ດຽວອ້າຍຊິໄປຫາຊື້ໄຂ່ໃຫ້ນ້ອງເພິ່ນກ່ອນ ເພື່ອນ້ອງໄດ້ ພໍໄດ້ມີອາຫານກິນມື້ອື່ນເຊົ້າຫັ້ນແຫຼະ ເຫັນບໍ່? ມາໄວເດີ. ມາໄວ. ໄປຫຍັງກໍຖາມ ນ້ອງກໍຖາມສາລະສຸກສຸກດິບ ນ້ອງເປັນຈັ່ງໃດ ກໍຖາມ. ໂດຍ ໂດຍ ໂດຍ. ເອົາ. ໂອເຄ ອ້າຍໄປຫາຊື້ໄຂ່ໄກ່ກ່ອນ ເພາະວ່າເຮົາບໍ່ໄດ້ຕຽມມານະ. ໂດຍ. ກໍມີແຕ່ວ່ານ້ອງມີຫຍັງກໍລົມນຳນ້ອງເພິ່ນເດີ. ໂດຍ. ນ້ອງເພິ່ນຈັ່ງໃດຈັ່ງໃດນະ ວ່າຊິໄປຫາໄຂ່ໄກ່ກ່ອນ ຈັ່ງໃດມາ. ໂດຍ ໂດຍ. ມາໄວເດີ. ໂດຍ. ເອົາ ອ້າຍຕູນເພິ່ນກະກຳລັງໄປຊື້ໄຂ່ໃຫ້ນ້ອງເພິ່ນ ເພື່ອໄດ້ກິນອາຫານເຊົ້າມື້ອື່ນ. ກິນເຂົ້າແລງແລ້ວບໍ່? ກິນແລ້ວ. ໄດ້ຫຍັງກິນ? ກິນແຈ່ວຫອຍ. ກິນຫອຍ. ໂດຍ. ຖາມຊ້ຳອີກ. ເອື້ອຍຢາກຖາມວ່າ ຢູ່ໃນເຮືອນນີ້ຢູ່ລວມທັງໝົດຈັກຄົນ? ຫ້າ. ເທົ່າໃດ? ຫ້າ. ຫ້າຄົນ. ໂດຍ. ຫ້າຄົນ ມີພໍ່ ມີແມ່ ແລ້ວກະຫຼ້າ. ນ້ອງ. ມີນ້ອງອີກ. ໂດຍ. ນ້ອງຊາຍບໍ່? ສາວ. ນ້ອງສາວ. ໂດຍ. ແລ້ວກະຍ່າອີກບໍ່? ໂດຍ. ອໍ ຫຼ້ານີ້ອາຍຸຈັກປີແລ້ວ? 10. 10 ປີ. ໂດຍ. ຍັງຮຽນບໍ່? ຮຽນ. ຮຽນຮອດຫ້ອງຫຍັງ? ປໍ 3. ປໍ 3. ໂດຍ. ຮຽນຢູ່ບ້ານນີ້ເອງບໍ່? ໂດຍ. ໂດຍ ໂດຍ ໂດຍ. ເດີພີ່ນ້ອງ ກໍເຮືອນຄົວເພິ່ນກໍຊິປະມານນີ້ ເຮືອນຄົວນ້ອງເພິ່ນ. ຄືເປັນຕາແພງແທ້ເດ້. ແລ້ວກະພໍ່ແມ່ໄປຮັບຈ້າງຢູ່ປາກຊ່ອງເກັບກາເຟບໍ່? ໂດຍ. ເກັບກາເຟກ້າງບໍ່ຊ່ວງນີ້? ໂດຍ. ພໍ່ແມ່ລະອາຍຸຈັກປີແລ້ວ? ບໍ່ຮູ້. ໂດຍ. ຂໍໂທດເດີທີ່ຖາມອາຍຸ. ແລ້ວກະຢາກຖາມ ຫຼ້ານີ້ເຮັດ ໃນຄອບຄົວຫຼ້ານີ້ເຮັດຫຍັງແດ່? ເຮັດໄຮ່ບໍ່ ຫຼືວ່າເຮັດສວນ ຫຼືວ່າເຮັດນາ? ບໍ່ມີ. ບໍ່ມີດິນເຮັດເລີຍບໍ່? ໂດຍ. ສວນມັນກໍບໍ່ເຮັດບໍ່? ບໍ່ມີ. ໂອ້ ແຕ່ລະມື້ນີ້ພໍ່ແມ່ກະໄປຮັບຈ້າງບໍ່? ໂດຍ. ໂອ້ ໜ້າສົງສານເດ້. ນ້ອງສາວໄປໃສ? ຢູ່ໃນເຮືອນ. ນອນບໍ່? ທັນນອນ. ບໍ່ທັນນອນ. ເວົ້າແຮງແທ້ ບໍ່ໄດ້ຍິນປານໃດ. ສະບາຍດີເດີພະເອກ. ໂອ້ ສະບາຍດີຫຼາຍເທື່ອ. ໄປຮອດໃສ? ກະຖາມອັນນີ້ແຫຼະ. ເປັນຫຍັງຖາມອັນນີ້? ໄດ້ບໍ່ນີ້? ໄດ້ຢູ່ນັ້ນແຫຼະ. ໄປ ໄປນັ່ງຫັ້ນ ຊິຈັບໃຫ້. ອ້າວ ເຄື່ອງ ເຄື່ອງ. ໂອ້ ເອົາເຄື່ອງມາໃຫ້ ແລ້ວກະມີຊື້ຜັກເຜັດ ແລ້ວກະຊື້ໄຂ່ໄກ່ ເພາະວ່ານ້ອງເພິ່ນຊິມີກິນມື້ອື່ນເຊົ້າ. ມາ ໄມ້ອັນໜຶ່ງ. ໂອເຄ. ໂອເຄ ບາດນີ້ ເອົາ ລົມກັນຮອດໃສ? ເອົາອັນນັ້ນກ່ອນກໍໄດ້. ໄປກິນມື້ອື່ນເດີ. ໂດຍ. ອາຫານເຊົ້າມື້ອື່ນ. ເວົ້າລະແນມໜ້ານ້ອງເພິ່ນ ບໍ່ແມ່ນເວົ້າລະແນມໜ້າໃສ່ອ້າຍນີ້. ແນມໃສ່ນ້ອງເພິ່ນ. ເວລາການເຮົາຜູ້ເວົ້າກັບຜູ້ຟັງ ໃຫ້ມັນໄດ້ອາລົມ ເຮົາກໍຕ້ອງເວົ້າແນມໜ້າເລີຍຈັ່ງຊີ້ ແບບສົບຕາກັນເລີຍຫັ້ນນະ ຄວາມໝາຍນັ້ນ. ມັນອາຍ. ອາຍບໍ່? ບໍ່ກ້າສົບຕານ້ອງ. ແມ່ນວ່າ ເອົາ ໃຫ້ເສື້ອຜ້າຫັ້ນບໍ່ມີ ເສື້ອເດັກນ້ອຍບໍ່ມີ. ບໍ່ມີບໍ່? ບໍ່ ມີແຕ່ວ່າເສື້ອຜູ້ໃຫຍ່ ກໍໃຫ້ນ້ອງເພິ່ນເລືອກເບິ່ງວ່າໂຕໃດຖືກແມ່ຍ່າເພິ່ນ. ເອົາ ໃຫ້ຍ່າເພິ່ນ. ຢູ່ນີ້ເລີຍບໍ່? ແລ້ວກໍໃຫ້ນ້ອງເພິ່ນຮັບເອົາ. ປະຫັ້ນກ່ອນນະ. ປະກ່ອນ ໄຄແດ່ລູກ ເອີ້ນລູກໄດ້ສ່ຳນີ້ ເພາະວ່າອາຍຸຍັງນ້ອຍເດ້. ອ້າຍສົມຄວນເອີ້ນລູກແລ້ວ. ແມ່ນ ອ້າຍສົມຄວນເອີ້ນລູກແລ້ວສ່ຳນີ້. ໃຫ້ນ້ອງບອງຖືກ່ອນກໍໄດ້ ບໍ່ເປັນຫຍັງ ເອົາຖືກ່ອນກໍໄດ້ເດີ ຖືກ່ອນກໍໄດ້. ເປັນຈັ່ງໃດ ຖາມເວົ້າກັນເລື່ອງຮອດໃສລະ? ທີ່ໃດເພິ່ນຖາມນ້ອງຮອດໃສລະ? ຮະ? ໂອ້ ບໍ່ຮູ້ເລີຍ. ເພິ່ນບໍ່ໄດ້ຖາມບໍ່? ບໍ່. ໂອ້ ໄມ່ໄດ້ນັ່ງເບິ່ງຊື່ໆ. ໂອ້ຍເນາະ ຄືອັນນີ້ແຫຼະ ຄືນ້ອງສຸລັດ ນ້ອງທີ່ອ້າຍເຄີຍມາອັບເດດ ຫຼືວ່າມາສຳພາດສອງຄລິບທີ່ນ້ອງເຫັນນັ້ນລະ ກໍຄືພໍ່ແມ່ຂອງນ້ອງເພິ່ນກໍໄປຮັບຈ້າງຢູ່ເມືອງປາກຊ່ອງພຸ້ນແຫຼະ ໄປຫາເກັບກາເຟ. ພໍດີບ່າວຕູນມາຮອບສອງນີ້ ພໍດີແມ່ນ້ອງເພິ່ນມາບ້ານເລີຍກັບພໍ່ ມາບ້ານກໍຍ້ອນວ່ານ້ອງຫຼ້າບໍ່ສະບາຍ ແມ່ນບໍ່ຕອນນັ້ນ? ໂດຍ. ແມ່ນນ້ອງຫຼ້າບໍ່ສະບາຍ ກໍເລີຍໄດ້ມາບ້ານ. ເອົາ ກໍແຕ່ວ່າຈັ່ງຊັ້ນແຫຼະເດີນ້ອງເດີ. ພວກອ້າຍກໍບໍ່ໄດ້ມີຫຍັງເອົາມາໃຫ້ ມີແຕ່ນີ້ແຫຼະ ໝາກພິກກັບໄຂ່ ແລ້ວກໍເສື້ອຜ້າເດີ. ຄັນນ້ອງໃສ່ບໍ່ໄດ້ ແລ້ວກໍໃຫ້ຍ່າໃສ່ເດີ. ໂດຍ ເຫັນບໍ່? ໃຫ້ພໍ່ໃຫ້ແມ່. ເອົາ ໃຫ້ເລີຍ. ໃຫ້ຍ່າໃສ່ ໃຫ້ແມ່ໃສ່ເດີ. ໃຫ້ ຂອບໃຈ. ໂດຍ ນ້ອງສຸລັດ ຂອບອົກຂອບໃຈເປັນບໍ່? ຂອບໃຈ. ແບບ ເວົ້າຈັ່ງຊີ້ເດີ ເພາະວ່າເສື້ອຜ້ານີ້ເປັນເສື້ອຂອງຜູ້ໃຫຍ່ໃຈບຸນຢູ່ຝັ່ງໄທເດີ ເສື້ອຜ້າ. ໂດຍ ແຕ່ວ່າອັນນີ້ໄຂ່ໄກ່ກັບໝາກເຜັດນີ້ແມ່ນຂອງເອື້ອຍເຈົ້ານີ້ເດີ. ໂດຍ ເວລາເຈົ້າຂອບໃຈ ເວລານ້ອງຂອບໃຈກໍຂອບໃຈເສື້ອຜ້ານີ້ແມ່ນ ຂອບອົກຂອບໃຈຫຼາຍໆເດີ ຜູ້ໃຫຍ່ໃຈບຸນທີ່ຝາກເຄື່ອງມາໃຫ້ໃຊ້. ເອົາລອງເວົ້າເບິ່ງ. ບໍ່ໄດ້. ເວົ້າບໍ່ໄດ້ບໍ່? ໂດຍ. ໄດ້ເນາະ. ລອງ ເວົ້າ ເວົ້າ. ນົບພ້ອມ. ນົບ ພະນົມມືພ້ອມ ແລ້ວກະ ຂອບອົກຂອບໃຈຫຼາຍໆເດີ ພໍ່ຢູ່ຝັ່ງໄທທີ່ຝາກເຄື່ອງມາໃຫ້ລູກ. ຝັ່ງໄທທີ່ຝາກເຄື່ອງມາໃຫ້ລູກ. ແລ້ວກະລູກຂໍໃຫ້ພໍ່ຈົ່ງມີສຸຂະພາບແຂງແຮງເດີ. ລູກຂໍໃຫ້ພໍ່ຈົ່ງມີສຸຂະພາບແຂງແຮງເດີ. ອາຍຸໝັ້ນຂວັນຍືນ. ອາຍຸໝັ້ນຂວັນຍືນ. ໄດ້ແລ້ວ. ສາທຸ ສາທຸ ສາທຸ. ເອີຍ ນ້ອງເພິ່ນຍັງອວຍພອນບໍ່ທັນໄດ້. ແມ່ນ ກະນ້ອງບອງຕ້ອງໄດ້ສອນແລ້ວບັດນີ້ ສອນນ້ອງເພິ່ນ. ເອົາ ບັດນີ້ ອ້າຍກັບກ່ອນເດີ. ໂດຍ. ດຽວມີຫຍັງມື້ໜ້າກໍຊິໄດ້ມາຢາມໃໝ່ເດີ. ໂດຍ. ໄປ ເຮົາໄປຫາຄອບຄົວນ້ອງໃໝ່ກັບນ້ອງນ້ອຍ ເພາະວ່າເຄື່ອງເຮົາຍັງມີຢູ່ ເຄື່ອງເສື້ອຜ້າແບບນີ້ ເຄື່ອງກໍຈະເປັນເຄື່ອງຜູ້ໃຫຍ່ແດ່ ໜ້າຈະຖືກຢູ່ ພໍ່ແມ່ນ້ອງນ້ອຍ ຫຼືວ່ານ້ອງໃໝ່. ໂດຍ. ກັບກ່ອນເດີ. ໄປ ພໍ່ ໄປ ພໍ່ໃໝ່ຄື ໄປ ກັບກ່ອນເດີ. ເອົາມ້ຽນ ເອົາມ້ຽນດີໆເດີ ນີ້ເດີ. ລະໃຫ້ຍ່າມ້ຽນກໍໄດ້ເດີ. ໄປ ແລ້ວ ໄດ້ບໍ່? ໂອເຄ ພີ່ນ້ອງເອີຍ ຕອນແລກກໍວ່າຊິຖ່າຍ ແລ້ວກໍຊິລົມເລື່ອງກັບນ້ອງເພິ່ນ ແຕ່ວ່າເຄື່ອງນີ້ຍັງ ພີ່ນ້ອງເອີຍ ເຄື່ອງຍັງ ແລ້ວກໍຊິເຮັດເປັນທຣິບດຽວເລີຍ. ເຄື່ອງຍັງກໍວ່າຊິໃຫ້ທາງພໍ່ແມ່ ຫຼືວ່າຄອບຄົວຂອງນ້ອງໃໝ່ກັບນ້ອງນ້ອຍເພິ່ນ ເພາະວ່າເສື້ອກໍເປັນເສື້ອຜູ້ໃຫຍ່ແດ່ ກໍໜ້າຈະຖືກຢູ່ກັບແມ່ຂອງນ້ອງໃໝ່ ຫຼືວ່ານ້ອງນ້ອຍ. ໂອເຄ ໄປເອົາເຄື່ອງເລີຍ ແລ້ວກໍໄປຍ່າງໄປຫາ ຈັກໜ່ອຍຍ່າງໄປຫາທາງພໍ່ແມ່ນ້ອງເພິ່ນເລີຍ. ໄປ ບໍ່ຮູ້ວ່າພໍ່ແມ່ນ້ອງເພິ່ນຢູ່ເຮືອນແລ້ວບໍ່? ໂອ້ ພໍດີ ຈັກ ມີຢູ່ ແຕ່ບໍ່ຮູ້ວ່າຖືກຫຼືບໍ່. ໄປ ເບິດນີ້ເລີຍ ພໍດີເບິດເລີຍພີ່ນ້ອງເອີຍ. ເອົາຕໍ່ໄປ. ອັນນີ້ເຮືອນນ້ອງເພິ່ນ ແຕ່ວ່າບ່າວຕູນຍັງບໍ່ເຄີຍຖ່າຍຈັກເທື່ອພີ່ນ້ອງ ແຕ່ວ່າມາກັບທີມງານຕະຫຼອດ. ບໍ່ວ່າແຕ່ນຳບ່າວຕຽງ ບ່າວເຈັບ ບ່າວອານົງ ບ່າວຫຍັງມາເລື້ອຍໆຢູ່ ແຕ່ວ່າບ່າວຕູນຍັງບໍ່ເຄີຍຖ່າຍທັງນ້ອງໃໝ່ກັບນ້ອງນ້ອຍຈັກເທື່ອ. ຖ້າມີໂອກາດ ບ່າວຕູນກໍຊິໄດ້ມາອັບເດດເບິ່ງນ້ອງໆ ແລ້ວກໍຊິມາອັບເດດເບິ່ງເຮືອນຊານບ້ານຊ່ອງຂອງນ້ອງຫັ້ນແຫຼະ ຂາດເຫຼືອຫຍັງແດ່. ບາງເທື່ອວ່າມີຜູ້ໃຫຍ່ໃຈບຸນເພິ່ນຢາກຊ່ອຍເຫຼືອ ແລ້ວກໍຢາກສົມທົບໃຫ້ນ້ອງເພິ່ນ. ໄປ ສະບາຍດີ ສະບາຍດີ ສະບາຍດີເດີ. ເຮັດຫຍັງ? ເນາະ ຂຶ້ນໄດ້ບໍ່? ໂດຍ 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 ໂດຍ. ຢ້ານມັນຜິດພາດ ມັນຄາຄອຍ. ໂອ້ ໄປນະ ສະຫຼຸບເບິ່ງຂອງລູກ ລູກຂາຍນ້ຳມັນບໍ່? ເອົາ ຂໍອະນຸຍາດນັ່ງເດີ ຢູ່ນີ້ເດີ. ອາຈານ ກຳລັງເພື່ອຍເຂົ້າ. ສະບາຍດີເດີ. ໂດຍ ສະບາຍດີເດີ. ໂດຍ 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 ໂດຍ. ເອົາ ນັ່ງ ນີ້ຕັ້ງນະ. ໂດຍ ໂດຍ ໄດ້ບໍ່ນ້ອງບອງ? ນັ່ງຕັ້ງ. ໂດຍ ກິນເຂົ້າກິນນ້ຳແລ້ວບໍ່? ໂອ້ຍ ກຳລັງເພິ່ນເຮັດ. ຊອກເບິ່ງຂອງກິນຂອງຢາກ ບໍ່ມີ ຕຳແຈ່ວຕຳຈຸນີ້ແຫຼະ. ລູກມາລົບກວນບໍ່ນີ້? ບໍ່ ບໍ່ເປັນຫຍັງ. ລົບກວນວຽກຂອງພໍ່ ເມື່ອກີ້ນີ້ເຫັນຈົດແຕ້ມຢູ່. ເປັນຫຍັງ? ເຮັດຫຍັງເມື່ອກີ້ນີ້? ວ່າເຮັດຫຍັງ ເຫັນຈົດແຕ້ມຢູ່ເມື່ອກີ້ນີ້? ໂອ້ ຈົດອັນນີ້ນະ ອັນໄລ່ໂຕ ອັນລູກໄປເຮັດແຕ່ລະມື້ລະມື້ນຳເຂົາຂາຍນ້ຳມັນ. ໂອ້ ໄປເຮັດວຽກນຳເພິ່ນ ໄປຂາຍນ້ຳມັນ. ໂດຍ. ແລ້ວກໍໄລ່ເບິ່ງວ່າເງິນທີ່ຂາຍເທົ່າໃດ ເທົ່າໃດ ເທົ່າໃດ. ໂດຍ ໄລ່ແຕ່ບັນຊີ ເງິນບໍ່ເຫັນ ບໍ່ມີເງິນດອກ ເງິນນຳຂອງເຂົາ. ເອີ ໄລ່ແຕ່ບັນຊີເນາະ. ຢ້ານອັນນັ້ນ ອີໄມ້ອີນ້ອຍຫັ້ນ ມັນຢ້ານມັນຜິດພາດເດ້ ສົມມຸດວ່ານະ ເຂົາຂາຍໄປແລ້ວ ຄັນຜິດພາດ ເພາະວ່າເຮົາຜູ້ໄປມອບເຂົາເດ້. ເຂົາກໍ ໂດຍ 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 ຜູ້ໃຫຍ່ຫັ້ນນະ ຢ້ານມັນຂາດທຶນເຮືອນ. ຈັ່ງຊັ້ນແລ້ວ ເຮົາມາແຕ່ລະເຮືອນນີ້ ຄືວ່າມື້ນີ້ນີ້ ລູກຂາຍໄດ້ເທົ່າໃດ ແຈ້ງໃຫ້ພໍ່ເນາະ ແຕ່ວ່າມັນເຫັນເງິນໄດ໋ ເຫັນຕົວເລກຊື່ ແຕ່ ຕົວເລກຊື່ເນາະ. ຕົວເລກຊື່. ມັນແລ້ວຫັ້ນແລ້ວກໍລູກວ່າເງິນໂອນເທົ່ານີ້ພໍ່ ຖືກລາວຈົກໃສ່ລົດລາວບໍ່ເນາະ ກໍໃຫ້ລູກແຈ້ງຂ້ອຍນະ. ເພາະວ່າລາວຫັ້ນກໍຄືລາວບອກແລ້ວ ຂ້ອຍຖາມວ່າ ວີໂກ້ ເຈົ້າຫາກິນຫຼາຍປານໃດເດືອນໜຶ່ງ? ລາວວ່າປະມານຢູ່ 4 ລ້ານ ຫຼືວ່າ 3 ລ້ານໃດ໋ ບ່າວເອີຍ ລາວວ່ານະ. ບັດນີ້ລາວຫຼາຍລົດເດ້ ລົດປອດລົດຫຍັງຫັ້ນນະ. ບັດນີ້ເງິນນີ້ບາງເທື່ອກໍເວລາມັນຂາດ ລາວກໍເອົາໃນມັນຂາຍນ້ຳມັນຫັ້ນເດ້. ບໍ່ໃຫ້ລາວດອກ ແຕ່ວ່າໃຫ້ລູກຈົດ ເພາະວ່າສ່ວນຫຼາຍເຂົາຕັດເງິນເດືອນ. ນັ້ນແຫຼະ ຄືວ່າຕາມ ຄືວ່າຫັ້ນນັ້ນ ຕາມໄດ້ຍິນກະແສຊື່ໆ ແຕ່ວ່າພໍ່ເອງກໍບໍ່ເຫັນດອກ ເພາະວ່າພໍ່ກໍເຄີຍເຫັນເຂົາຫັ້ນ ແບບວ່າປະສົບການຫັ້ນນະ. ຫ້ວຍ ຄັນວ່ານ້ຳມັນລົງກໍລົງນຳ ນ້ຳມັນລົງຫັ້ນໄດ້ຫຼາຍ ຄັນນ້ຳມັນຂຶ້ນລົງຫັ້ນນະ. ເງິນເດືອນບໍ່? ເງິນເດືອນແບບບໍ່ລຸນລຽງ ແບບວ່າເຂົາໄລ່ຕາມມູນຄ່ານ້ຳມັນ. ນັ້ນແຫຼະ ລູກກໍ ພໍ່ກໍຢ້ານວ່າລູກນີ້ຕົກອັບ ພໍ່ຮັບພາລະນະ ແຮ່ງທຸກ ມີເງິນເດ້ນີ້ ວ່າຊິໃຊ້ເພິ່ນບໍ່ຈົບໃດ໋. ຫັ້ນນະ ເພິ່ນເວົ້າຊັ້ນຊີ້. ແຕ່ວ່າພໍ່ກໍອາຊີບກໍຫຼັກໆກໍໃຊ້ຮັບຈ້າງຮັບບາຍນີ້ແຫຼະ ກໍບໍ່ໄດ້ ພໍ່ເອງກໍເຈັບລູກໝາກ ນີ້ມັນໄຂ້ ກໍຈະເຮັດໜັກ. ແຕ່ປີ 2021 22 ຫັ້ນໄປກຣີດຢາງ ລະເບີດຕົວນັ້ນກໍບໍ່ລອດ ເກືອບພໍ່ກໍບໍ່ລອດເດ້. ລະເບີດບໍ່? ລະເບີດແລ້ວແບບລູກໝາກໃສ່ລຸງ ຂໍອະນຸຍາດເດີລູກເຕົ້າ. ຄິດວ່າລະເບີດ ອັນ ໃສ່ລຸງຫຳຫັ້ນນະ. ຄິດວ່າລະເບີດ ລະເບີດພະຍາດ. ເອີ ແມ່ມານັ່ງນີ້ກໍໄດ້ ມານັ່ງນີ້ກໍໄດ້. ທາງພໍ່ກໍດີມົກດີໃຈແຫຼະລູກເຕົ້າ. ໄດ້ ເຫັນບໍ່? ນີ້ ນັ່ງຢູ່ນີ້ເລີຍກໍໄດ້ ເຫັນບໍ່? ມັນເຮັດຈັ່ງໃດມັນ ແນວມັນເປັນໄປ ແລະແນວເຮົາກໍຢາກໄດ້ຄືບ້ານຄືເມືອງ. ໂອເຄ ໂອເຄ ນັ່ງກໍໄດ້. ເພາະວ່ານັ້ນຊື້ເຂົ້າກິໂລກິນ. ແຕ່ວ່າອາຊີບຫຼັກໆ ອາຊີບທີ່ເປັນລາຍໄດ້ຂອງຄອບຄົວນີ້ແມ່ນຈາກການຮັບຈ້າງເນາະ. ຮັບຈ້າງ ປະມານນັ້ນ. ໂດຍ. ຄັນບໍ່ໄດ້ໄປຮັບຈ້າງກໍບໍ່ມີເຂົ້າກິນ. ຄືລູກສາວໄປເຮັດວຽກນີ້ ເພິ່ນໄປເຮັດຈັກເດືອນລະຢູ່ຫັ້ນ? ໂອ້ຍ ກັນກິນປີນ້ອຍຫັ້ນ ໄດ້ເຮັດຢູ່ 2 ເດືອນປາຍ. ສາວນ້ອຍອັນ 2 ເດືອນແລ້ວມັນເຂົ້າໄປ. ແຕ່ວ່າອີເອື້ອຍນີ້ບໍ່ທັນໄດ້ເຂົ້າຕົວເລກສົມບູນ ເພາະວ່າໄປແທນຊື່ໆ. ເອີ ໄປແທນນ້ອງຊື່ໆ. ແທນນ້ອງຊື່ໆ. ບັດເວລານ້ອງເມື່ອຍກໍເອື້ອຍໄປແທນ. ຂໍອະນຸຍາດຖາມວ່າ ທາງນ້ອງໆເພິ່ນໄດ້ເງິນເດືອນເທົ່າໃດເພິ່ນໃຫ້? ເພິ່ນໄດ້ມີແຕ່ລ້ານເອັດນີ້ແຫຼະ. ລ້ານເອັດ. ລ້ານເອັດ. ໂອ້ ລ້ານເອັດ ລ້ານເອັດກໍປະມານຢູ່ພັນກວ່າບາດ ພີ່ນ້ອງເອີຍ ປະມານ 1600. ແຕ່ວ່າເພິ່ນກໍມາລ້ານເອັດນີ້ກໍມາລົບອອກເນາະ ໃຫ້ພໍ່ໃຫ້ແມ່ຊື້ເຂົ້າຊື້ນ້ຳ ໃສ່ປາແດກແປ້ງນົວກໍບໍ່ຄຸ້ມແລ້ວ. ບໍ່ຕົວະດອກ ມັນກໍບໍ່ໄດ້ເງິນດອກ. ຕອບວ່າຕາມພໍ່ແມ່ມັນໄດ້ກໍ ເພິ່ນເອົາກໍຊ່ຳຊື້ກາແຟນ້ຳແດງນັ້ນແຫຼະ. ກໍບໍ່ແມ່ນວ່ານັ້ນຫຼາຍດອກ ຢ່າງແທ້ກໍ ເອົາກໍບໍ່ຫຼາຍ ສີ່ຫ້າສິບພຸ້ນແຫຼະ ຊ່ຳໃສ່ນ້ຳມັນລົດນ້ຳມັນລາງຫັ້ນແຫຼະ. ບາດນີ້ເວລາມັນຂາດແຮງ ເຂົ້ານ້ຳຊຳປາກໍຊື້ເປັນໂລເອົາ ນັ້ນມັນລຽວໃສ່ ໃສ່. ໂດຍ ໂດຍ ໂດຍ. ນ້ຳມີຫຍັງອີກເນາະ. ມັນຫຼາຍຢ່າງໃຊ້ຈ່າຍ. ໂດຍ ໂດຍ ໂດຍ. ໂດຍ ແລ້ວອັນນີ້ຢາກຮູ້ວ່າ ຄືເຮືອນຊານນີ້ກໍຍັງດຳເນີນຕໍ່ບໍ່? ໂອ້ຍ ລູກເອີຍ ນ້ຳໃຈຄິດວ່າຊິຢາກເຮັດກໍຄືຊິບໍ່ລອດແຫຼະ ຍັງບໍ່ມີງົບປະມານນີ້ແຫຼະວ່າຊິ. ແມ່ນຫຍັງທີ່ຍັງຂາດເຫຼືອຢູ່ສຳລັບເຮືອນສຳລັບຊານ? ຄິດວ່າຍັງຂາດເຫຼືອ ແລ້ວກໍແມ່ນຫຍັງທີ່ຄິດວ່າຕ້ອງການດ່ວນນັ້ນແຫຼະ ຢາກໄດ້ມາດ່ວນ ຖ້າມີນະ ສົມມຸດວ່າຖ້າມີນະ ຢາກໄດ້ອັນນີ້ມາ. ຕາມພໍ່ຄິດມັນນີ້ເນາະ ແຕ່ກໍບໍ່ແມ່ນວ່າເລື່ອງຢາກໄດ້ ມັນຍັງຂາດຫຼາຍລູກເອີຍ ແຕ່ວ່າເວົ້າບ່ອນຫຼັກໆຊະ. ໂດຍ. ກໍເລື່ອງຫຼັກກໍໜຶ່ງກໍຢາກໄດ້ແນວມຸງແນວຫຍັງນີ້ແຫຼະ. ເອີ ຢາກໄດ້ສັງກະສີ. ກໍຄິດໃນໃຈຫັ້ນນະ. ໂດຍ ໂດຍ ໂດຍ. ແຕ່ວ່າອັນມັນສອງມາກໍຄິດຈະໄດ້ຢູ່ແປ້ນປູກໍບໍ່ພຽງພໍ. ອໍ ແປ້ນປູທີ່ມີຢູ່ແລ້ວມີເທົ່າໃດລະ? ມີກໍບໍ່ຫຼາຍ ມີກໍ 30 ແຜ່ນ ແຕ່ມັນຫັກແດ່ໄດ້ ເພິ່ນຊິປັ່ນລົມອີ່ຫຍັງຫັ້ນນະ. ສົມມຸດວ່າໃສ່ແລ້ວ ແລ້ວຍັງບໍ່ພໍເທົ່າໃດ ສົມມຸດຫັ້ນນະ ຍັງບໍ່ພໍເທົ່າໃດ? ຍັງປະມານວ່າພໍນີ້ ຕາມພໍ່ຄິດໄລ່ນີ້ກໍຕາມຄິດໃນໃຈຫັ້ນນະ ປະມານໝ່ອງຂະໜາດວ່າ 10 ປາຍແຜ່ນນີ້ແຫຼະ. ອໍ 10 ປາຍແຜ່ນ 10 ປາຍແຜ່ນເນາະ ປະມານ ເພາະວ່າໃນຊອກ ໄດ້ອອກໝົກນະ ພໍໃຫ້ຫຼານນອນນອນ. 10 ປາຍນີ້ປະມານ 38 19 ບໍ່ ຫຼືວ່າ 15 16? ເອີ 35 16. ອໍ 35 16. ແປ້ນອັນນັ້ນ ແປ້ນແອມມັນບໍ່ທັນມີພໍແຜ່ນເລີຍ ແປ້ນແອມ. ແປ້ນແອມ ແອມນີ້ ຝານີ້ບໍ່ທັນມີເລີຍເນາະ. ບໍ່ມີແລ້ວ ຕົວນັ້ນບໍ່ມີ. ບໍ່ທັນມີ. ໂອເຄ ກະພີ່ນ້ອງເອີຍ ກະປະມານນີ້ແຫຼະ ບ່າວຕູນກະຍັງບໍ່ເຄີຍໄດ້ມາສຳພາດແບບຈິງໆຈັງໆຈັກເທື່ອ. ດຽວຖ້າມີໂອກາດມື້ໜ້າໄດ້ມາ ໄດ້ສອບຖາມທັງພໍ່ທັງແມ່ເພິ່ນ ທັງນ້ອງໆ ທຸກຄົນນີ້ເຮັດວຽກແນວໃດ ແລ້ວກະຖິ່ນກຳເນີດຢູ່ໃສ ແລ້ວກະບ່ອນຢູ່ບ່ອນກິນເປັນຈັ່ງໃດຈັ່ງໃດ ຊີວິດການເປັນຢູ່ເປັນຈັ່ງໃດ. ແຕ່ວ່າມື້ນີ້ກະມາມືດຄ່ຳແລ້ວ ກະມັນເປັນການລົບກວນທາງພໍ່ທາງແມ່ເພິ່ນຢາກເຮັດກິນເຮັດຢາກແລ້ວ ພີ່ນ້ອງເອີຍ. ດຽວມື້ໜ້າໄດ້ມາກໍຈະໄດ້ຖາມເບື້ອງເລິກເບື້ອງຫຼັງເປັນແນວໃດ. ແຕ່ວ່າມື້ນີ້ກໍມັນດຶກມັນເດີນແລ້ວ ບໍ່ວ່າແຕ່ທາງພໍ່ທາງແມ່ ເຮົາກໍເດິກເດີນແລ້ວ ບາງເທື່ອຢາກເມືອບ້ານເມືອຊ່ອງ. ກໍບໍ່ໄດ້ມີຫຍັງ ກໍແຈກຢາຍເສື້ອຜ້າມື້ນີ້ ແຕ່ພຸ້ນມາພີ້ ພໍດີເບິ່ງໄວ້ ພໍດີຍັງເຫຼືອ ກໍຕັ້ງໃຈຫັ້ນແຫຼະ ຕັ້ງໃຈວ່າ ຄິດໃນໃຈເວົ້າກັບນ້ອງເພິ່ນວ່າ ຢາກເອົາມາໃຫ້ທາງ ເພາະວ່າເສື້ອມັນແຕ່ເສື້ອຜູ້ຍິງຫັ້ນນະ ຢາກເອົາມາໃຫ້ທາງແມ່ເພິ່ນ ບໍ່ຮູ້ວ່າຊິໃສ່ໄດ້ຫຼືບໍ່ ໄດ້ບໍ່ປະມານສອງສາມໂຕນີ້. ນີ້ ໂດຍ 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 ວ່າເສື້ອກໍເປັນເຄື່ອງຂອງຜູ້ໃຫຍ່ທາງຝັ່ງໄທເພິ່ນລະໃຫ້ມືສອງ ເພິ່ນໃຫ້ທາງມືສອງ ແຕ່ວ່າກໍຄິດວ່າໜ້າຈະພໍໃຊ້ໄດ້ຢູ່ໃນເຮັດວຽກເຮັດງານ ເພື່ອໄດ້ສັບປ່ຽນຕອນເຮັດວຽກເຮັດງານຊັ້ນດອກ. ຄັນຖາມວ່າເອົາໄປນຸ່ງໄປເຮັດ ໄປງານດອງງານຫຍັງ ມັນກໍຊິບໍ່ເໝາະ. ຄັນປ່ຽນແບບໄປເຮັດວຽກເຮັດງານຢູ່ເຮືອນຢູ່ຊານ ໜ້າຈະ ເບິ່ງລອງເບິ່ງ ມີຢູ່ບໍ່ໂຕທີ່ຖືກ ໄດ້ບໍ່ສອງໂຕສາມໂຕ? ເອົາ ແມ່ລອງເບິ່ງ. ໄດ້ຫຼາຍໆ. ໂດຍ ກະເພາະວ່າແຈກຢາຍຕັ້ງແຕ່ພຸ້ນມາແຫຼະ ມາພີ້ ເພາະວ່າກະໃຫ້ຄອບຄົວທຸກຍາກແຕ່ພຸ້ນມາພີ້ ຈຸດປະສົງຂອງຜູ້ໃຫຍ່ເພິ່ນກະໃຫ້ມັນເປັນແບບນີ້ເບິດລະ ເສື້ອ ພໍໄດ້ໃສ່ອອກແຮງງານ. ໂດຍ ແບບນີ້ ແຕ່ວ່າເສື້ອຜູ້ຊາຍນີ້ ດຽວໄດ້ມາໂອກາດໜ້າ ຊິໄດ້ບອກເລີຍພີ່ນ້ອງເອີຍ. ດຽວໄດ້ມາໂອກາດໜ້າ ເພາະວ່າມີຢູ່ເຄື່ອງຜູ້ຊາຍທີ່ໄດ້ຮັບ ບ່າວຕູນກັບນ້ອງບອງຕອນນັ້ນເນາະ ໜ້າຈະພໍດີຢູ່ທາງພໍ່ເພິ່ນ. ດຽວຊິມາໂອກາດໜ້າ ດຽວຈະໄດ້ຖືມາໃຫ້ທາງພໍ່ເພິ່ນ. ອັນນີ້ກໍໃຫ້ແມ່ເພິ່ນກ່ອນ ໂດຍ ໃຈນຳ. ໂດຍ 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 ອັນນີ້ກໍຄືເສື້ອຂອງທາງ ທາງຜູ້ໃຫຍ່ໃຈດີ. ໂດຍ ໂດຍ ເມືອງນອກເມືອງນານະ. ໂດຍ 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 ໂດຍ. ພໍ່ກໍອາຍຸກໍເຖົ້າອູແລ້ວເດ້. ໂດຍ ແລະອາຍຸກໍ ໂດຍ ໂດຍ ຕົກຢູ່ອັນ 49 ປີນະ. 49 ແລ້ວບໍ່? ໂດຍ 76 ເກີດມາ. ເກີດປີ 76 ເນາະ. 76. ຫຼັງປົດປ່ອຍ ພຸ້ນແລ້ວ ຕາມຫັນເບິ່ງເຮືອນຕົວນັ້ນກໍເຮືອນແມ່. ຫຼັງປະເທດລາວປົດປ່ອຍ. ໂດຍ. ປະເທດລາວປົດປ່ອຍກໍປະມານປີ 74 75. ພວກອັນລູກກໍສາມຄົນ ສາວກໍເກີດກໍຢູ່ໂຮງໝໍ ແຕ່ມາຢູ່ນີ້ ໃຫຍ່ພຽງແຕ່ເທື່ອໄປໃສກໍບໍ່ເປັນ. ໄປ ມາຊິໄປຫາຮັບຈ້າງລະບາຍກໍອາໄສນ້ອງນ້ອຍຫັ້ນແຫຼ້ວ ກັບອີ່ໄມຫັ້ນແຫຼະ. ອັນນັ້ນຮັບຈ້າງແຖວນີ້ ກໍປີ 2021 ເນາະ 21 22 ຫັ້ນ ໄດ້ໄປກຣີດຢາງພຸ້ນ ຢູ່ບ້ານໂທນນ້ອຍພຸ້ນ ໄປກໍລຳບາກແລ້ວ ໄປກໍບໍ່ມີລົດເນາະ ແນວໄປຫາຢືມນ້ອງຢືມນຸ່ງໝູ່ ບັດເວລາໝູ່ໃຫ້ກໍໄດ້ໄປ. ບັດເຮົາຊິຊື້ຊິດາວກໍບໍ່ມີເງິນຫັ້ນນະ. ມັນໄດ້ເງິນມາໜ້ອຍໜຶ່ງ ປະມານແສນໜຶ່ງ ແສນປາຍ ກໍໄປຊື້ເຂົ້າກິນ ບໍ່ຕົວະດອກ ຫຼັກໆຂາດ. ບາງມື້ຂາດແຮງກໍຢືມພີ່ຢືມນ້ອງ ໝູ່ໃຫ້ຢູ່ປະມານຊາມນ້ອຍໆໜຶ່ງນີ້ ພໍໄດ້ມາກິນ. ໂອ້ ນ້ຳໃນເຮີ້ຍ. ໄດ້ແລ້ວ ໄດ້ແລ້ວ ນ້ຳມີແລ້ວຢູ່ ລຸງ ມັນເດີຊິກິນຢູ່. ບໍ່ເປັນຫຍັງ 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 ມີແລ້ວ ມີແລ້ວ ລູກກິນແລ້ວ. ແລ້ວພໍ່ກໍບົກພໍ່ ຄືກັນ. ໂດຍ ເອົ້າ ກໍມີແຕ່ຈັ່ງຊັ້ນລະເດີພໍ່ແມ່ເດີ. ກະພວກລູກກະມາກະບໍ່ໄດ້ມີຫຍັງເອົາມາໃຫ້ເດີ. ໂດຍ. ກະມີແຕ່ຈັ່ງໃດກະສູ້ໆ ກະດີມົກດີໃຈ. ໂດຍ ໃຫ້ເຮືອນກະ ປອດໄພ. ໂດຍ. ກໍຄ່ອຍໄປ ຄ່ອຍເປັນຄ່ອຍໄປນັ້ນແຫຼະ ແລ້ວກໍວ່າຍັງຫຼາຍປີແລ້ວ ເພື່ອຈະໄດ້ກໍ ກໍຍາມໃດແຫຼະ ບໍ່ຮູ້ແລ້ວ ມີແຕ່ປະມານວ່າແຕ່ຍໍປະບໍ່ໃຫ້ໄມ້ດອກຊື່ໆ ເກັບເລັກເກັບນ້ອຍ ກໍມາເຮັດ ແຕ່ວ່າຫາອ້າຍນາງໄປຮັບຈ້າງຮັບບາຍ ມື້ນີ້ກໍໄປຂາຍນ້ຳມັນ ກໍຕິດເອື້ອຍຂາຍ ຕອນເຊົ້າກໍໄປສຳພາດ ພໍດີມັນມາແລ້ວ ບັດຜູ້ໃຫຍ່ເພິ່ນມາແລ້ວ ທັງອັນພີ່ນ້ອງເຮົາທັງເມືອງນອກເມືອງນານະ ຄືຕົວຢ່າງວ່າຄື FC ເຮົານີ້ແຫຼະເນາະ ກໍບັດອີນ້ອຍກໍມັນກໍຄົນບໍ່ເຄີຍມັກປາກປານໃດເນາະ ບໍ່ເປັນປາກເປັນເວົ້ານະ ວ່າຊັ້ນ ມາທີມງານມາຫຼາຍກໍເລີຍໄປເອົາໄປປ່ຽນ ເອົາອີເອື້ອຍນີ້ມາ ອີໄມ້ນີ້ມານະ ເປັນແນວນັ້ນ. ເຂົ້າໃຈຢູ່ ເຂົ້າໃຈຢູ່ ທາງນ້ອງເພິ່ນກໍຊິເວົ້າແດ່ ທາງນ້ອງນ້ອຍເນາະ ເພິ່ນຍັງຂີ້ອາຍຢູ່ ຍັງອາຍໆຢູ່ ເວົ້າກໍບໍ່ຢາກເກັ່ງແດ່ ແຕ່ວ່າຜູ້ເອື້ອຍນີ້ເວົ້າຢາກເປັນແດ່ ຜູ້ເອື້ອຍກໍຄືຊື່ໄມ້ ໂດຍ ໂອເຄ ພີ່ນ້ອງເອີຍ ມີແຕ່ຈັ່ງຊັ້ນເລີຍເດີ ພໍ່ເດີ ແມ່ເດີ ໂດຍ ຊິໄດ້ກັບກ່ອນ ສາທຸ ໂອກາດໜ້າຊິໄດ້ມາຫາໃໝ່ ສາທຸ ສາທຸ ໂດຍ ຖ້າມີຫຍັງ ໂດຍ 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 ສາທຸ ໂດຍ ຖ້າມີຫຍັງກໍຊິໄດ້ມາຫາອີກເດີ ໂດຍ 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 ເອົາ ບໍ່ໄດ້ກິນເຂົ້າກິນນ້ຳ ມັນຄ່ອຍໄປຄ່ອຍມາ ມາໄດ້ ໂດຍ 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 ເອົາ ເດີນທາງຕະຫຼອດປອດໄພ ໂດຍ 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 ຂອບໃຈ ຂອບອົກຂອບໃຈ ໂດຍ ມື້ໃນ ໂດຍ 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 ບຸນມັນຄອນຍືນໝົດ ໂດຍ ໂດຍ ສາທຸ ສາທຸ ໂດຍ ສາທຸນຳແຫຼະ ໂດຍ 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 ດີໃຈ ພໍລູກເຕົ້າໄດ້ມາກໍດີອົກດີໃຈ ໂດຍ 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 ເອົາ ຊັ້ນລະເດີ ຂອບອົກຂອບໃຈ ດີໃຈຫຼາຍໆ ໂດຍ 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 ພີ່ນ້ອງໃຫ້ ໄປ ໄປນ້ອງເອີຍ ໄປ ເປີດແລ້ວປະ ແລ້ວປະ ໂອເຄ ພີ່ນ້ອງເອີຍ ນີ້ແຫຼະເຮືອນຊານບ້ານຊ່ອງເພິ່ນ ເບິ່ງໃຫ້ເບິ່ງ ເພິ່ນຕັ້ງໄວ້ຊື່ໆ ພີ່ນ້ອງເອີຍ ສິ່ງທີ່ຂາດເຫຼືອຕອນນີ້ກໍຄືຫຼາຍຢ່າງ ທັງເພິ່ນເວົ້າ ທັງແມ່ນ້ອງນ້ອຍ ຫຼືວ່າແມ່ນ້ອງໃໝ່ເພິ່ນ ພີ່ນ້ອງເນາະ ສິ່ງທີ່ເພິ່ນຕ້ອງການຕອນນີ້ກໍຄືຫຼັງຄາ ຫຼືວ່າແນວມຸ້ງ ເພື່ອຫຍັງ ເພື່ອຄັນໄດ້ມຸ້ງກໍໄຄແດ່ ບໍ່ຖືກແດດ ບໍ່ຖືກຝົນ ທາງເພິ່ນວ່າເນາະ. ໂອເຄ ສຳລັບຄລິບນີ້ ບ່າວຕູນກໍຊິຂໍຈົບຄລິບຕົວນີ້ກ່ອນເນາະ ກໍບໍ່ໄດ້ມີຫຍັງຫຼາຍ ມີແຕ່ມາຫາ ພານ້ອງບອງເພິ່ນໄປຫານ້ອງສຸລັດເນາະ ແລ້ວກໍນ້ອງບອງໄດ້ສຳພາດ ຢ່າງທີ່ພໍ່ແມ່ພີ່ນ້ອງໄດ້ເຫັນຫັ້ນລະ ຖ້າຜິດພາດປະການໃດກໍສາມາດຕຳໜິຕິຊົມນ້ອງບອງໄດ້ເນາະ ແລ້ວກໍໄປຫາເນາະ ແລ້ວກໍໄປຫາພໍ່ແມ່ຂອງນ້ອງນ້ອຍກັບນ້ອງໃໝ່ອີກ ຈະໄດ້ໄປໃຫ້ເຄື່ອງ ແຕ່ວ່າເຄື່ອງຕອນນີ້ ເຄື່ອງທີ່ຜູ້ໃຫຍ່ເພິ່ນຝາກມາສຳລັບເສື້ອຜ້າກໍພໍດີໝົດເລີຍພີ່ນ້ອງເອີຍ. ໂອເຄ ສຳລັບຄລິບນີ້ ບ່າວຕູນກໍກ່ອນອື່ນໝົດຕ້ອງຂອບອົກຂອບໃຈຫຼາຍໆ ທາງຜູ້ໃຫຍ່ຢູ່ຝັ່ງໄທ ທີ່ຝາກເຄື່ອງມາໃຫ້ນ້ອງບອງກັບບ່າວຕູນ ເພື່ອໄດ້ແຈກຢາຍຄອບຄົວທຸກຍາກ ແຕ່ວ່າຕອນນີ້ກໍສຳເລັດແລ້ວ ໄດ້ແຈກຢາຍແລ້ວ ຕັ້ງແຕ່ພຸ້ນມາພີ້ກໍສຳເລັດເສັດສິ້ນ ໄດ້ໃຫ້ທາງຄອບຄົວທຸກຍາກ ບໍ່ວ່າແຕ່ນ້ອງລອຍ ພໍ່ເຖົ້າຕາບອດ ແມ່ເຖົ້າຕາບອດ ນ້ອງສຸດາ ນ້ອງສຸດາລັດ ແລ້ວກະນີ້ແຫຼະ ພໍ່ແມ່ຂອງນ້ອງໃໝ່ກັບນ້ອງນ້ອຍ ກະແຈກຢາຍນຳກັນນັ້ນແຫຼະ ນຳບ່າວອະນົງ ນຳບ່າວຝົນ ແຈກຢາຍມານຳກັນ. ຈັ່ງໃດກໍຂໍໃຫ້ທາງຜູ້ໃຫຍ່ຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ດັ່ງສົມການປາດຖະໜາເດີ ໃຫ້ມາເທົ່ານີ້ໄດ້ກັບເປັນຮ້ອຍເທົ່າພັນເທົ່າ. ສາທຸ. ໂອເຄ ພໍ້ກັນໃໝ່ສຳລັບຄລິບນີ້ ບ່າວຕູນ ແລະກະນ້ອງບອງຂໍກ່າວຄຳວ່າສະບາຍດີເດີພີ່ນ້ອງເອີຍ ເຈີກັນໃນຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ໄປແລ້ວ ໄປ.